ຈື່ບໍ່ໝົດ ໃຫ້ຈົດເອົາ ແລ້ວຄ່ອຍໆຈື່. ສະບາຍດີເນາະທຸກຄົນ, ມື້ນີ້ເຮົາມາຮຽນຕໍ່ກ່ຽວກັບ 26 ຄຳສັບຂອງອາລົມ ແລະ ທ່າທີເນາະ. ອາລົມຂອງເຮົາແຕ່ລະຄົນເນາະ ມັນອາດຈະແຕກຕ່າງກັນ. ມື້ນີ້ເຮົາມາຮຽນກ່ຽວກັບ 26 ຄຳສັບທີ່ບົ່ງບອກເຖິງອາລົມເນາະ, ທີ່ບອກເຖິງອາລົມ ແລະ ທ່າທີຂອງແຕ່ລະຄົນເນາະ. ມີຫຍັງແດ່ ໄປເບິ່ງນຳກັນເນາະ. ແຕ່ກ່ອນອື່ນໝົດ ເຮົາມາຮູ້ຄຳວ່າອາລົມ ແລະ ທ່າທີເນາະ. ອາລົມແປວ່າ 心情 心情与态度 心情与态度 ແປວ່າ ອາລົມ ແລະ ທ່າທີເນາະ. 心情 心情 ແປວ່າ ອາລົມ, 与 ແປວ່າ ແລະ ເນາະ. 态度 态度 ແປວ່າ ທ່າທີເນາະ ຫຼືວ່າການກະທຳເນາະ ທ່າທີ. ເພາະສະນັ້ນ ໂຕນີ້ຈະແປວ່າ ອາລົມ ແລະ ທ່າທີເນາະ. 心情与态度 ເນາະ. ເບິ່ງຄຳສັບຕໍ່ໄປ. 犹豫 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 ແປວ່າ ໂສກເສົ້າເຫງົາໃຈເນາະ. ມັນມີສອງຄວາມໝາຍເນາະ ສຳລັບໂຕນີ້ 猶豫 ໂສກເສົ້າເຫງົາໃຈ ຄວາມໝາຍໜຶ່ງ ແລະ ອີກຄວາມໝາຍໜຶ່ງກໍຄື ລັງເລໃຈເນາະ. ອີກຄວາມໝາຍໜຶ່ງແມ່ນລັງເລໃຈເນາະ. 猶豫 ແປວ່າ ໂສກເສົ້າເຫງົາໃຈ ຫຼືວ່າລັງເລໃຈ. ສັບຕໍ່ໄປ. ມາແລ້ວ ເປັນການສະແດງທ່າທີເນາະ. ໂຕນີ້ຈະເປັນການສະແດງ 驚訝 驚訝 ເນາະ. 驚訝 ແປວ່າ ຕົກສະເຫງົເນາະ. ຄວາມໝາຍວ່າ ເຮົາຕົກໃຈເນາະ ລະເມີລອຍນີ້ຕົກໃຈເນາະ ຕົກສະເຫງົເນາະ. 驚訝 ເນາະ ແປວ່າ 驚訝. ເບິ່ງຄຳສັບຕໍ່ໄປ. ເອົາແຫຼະ 平靜 平靜 ແປວ່າ ທຸ່ນທ່ຽງເນາະ ທຸ່ນທ່ຽງ ແປເປັນຄົນທີ່ນິດໄສທີ່ມີແບບ ຄ້າຍໆວ່າ ນິດໄສແບບບໍ່ເຢັນບໍ່ຮ້ອນ ບໍ່ເຢັນຫຼາຍ ແລ້ວກໍບໍ່ຮ້ອນຫຼາຍ ແບບທຸ່ນທ່ຽງເນາະ ເປັນຄົນທີ່ສະເໝີເນາະ ທຸ່ນທ່ຽງ ງຽບໆເນາະ ຄັນແປໜຶ່ງ ງຽບໆເນາະ ແບບຖືກສິ່ງທີ່ຮ້າຍແຮງຜົນກະທົບໃສ່ຈິດໃຈເນາະ ກໍຍັງຖືວ່າທຳທ່າປົກກະຕິ ຫຼືວ່າຖືກສິ່ງທີ່ແບບເຂົາຮ້ອງວ່າ ດີໃຈບໍ່ ອີ່ຫຍັງກໍຄືວ່າປົກກະຕິເນາະ. ອັນນີ້ມັນຂອງແບບໃຈທຸ່ນທ່ຽງ. ຕໍ່ໄປ ອັນນີ້ກໍແມ່ນແບບອາລົມເນາະ. 生氣 生氣 ແປວ່າ ໃຈຮ້າຍ. 生氣 ໃຈຮ້າຍ ໂຕນີ້ຈະເວົ້າເລື່ອງອາລົມເນາະ. ເປັນຄົນນິໄສໃຈຮ້າຍ ແບບອາລົມເສຍເນາະ. ຄັນວ່າຢ່າງໜຶ່ງກໍອາລົມເສຍເນາະ ອາລົມເສຍ ໃຈຮ້າຍນັ້ນເອງເນາະ. ຕໍ່ໄປ 難過 難過 ໂຕນີ້ ໂສກເສົ້າ ເສຍໃຈ ຫຼື ອຸກໃຈເນາະ. ເສົ້າໃຈ ອຸກໃຈ ອຸກໃຈ ຫຼື ໂສກເສົ້າເສຍໃຈເນາະ ແປໄດ້ໝົດເນາະ ແປໄດ້ຄືກັນເນາະ. ໂສກເສົ້າເສຍໃຈ ຫຼືວ່າອຸກໃຈ ອຸກໃຈ ຫຼືວ່າເສົ້າໃຈເນາະ ຄວາມໝາຍອັນດຽວກັນເນາະ. ພາສາຈີນວ່າ 難過 ອັນນີ້ຈະເວົ້າເຖິງອາລົມເນາະ ເວົ້າເຖິງອາລົມ 難過. ສັບຕໍ່ໄປ ມາແລ້ວ 尷尬ການຢາ ການກ້າ ຂໍໂທດ ການກ້າ ແປວ່າອຶດອັດໃຈເນາະ ອຶດອັດໃຈ ແບບຮູ້ສຶກວ່າແບບເວລາເຮົາເຮັດຫຍັງບໍ່ຖືກເນາະ ຫຼືວ່າເຮົາຢູ່ໃສກໍຢ່າມີຄວາມກົດດັນເນາະ ເວົ້າເຖິງຄວາມກົດດັນ ແລະເຮັດໃຫ້ອຶດອັດໃຈເນາະ ເຮົາກໍສາມາດເວົ້າການກ້າ ການກ້າ ແປວ່າອຶດອັດໃຈເນາະ ອຶດອັດໃຈ. ຕໍ່ໄປ ຈິນຈາງ ຈິນຈາງ ແປວ່າຕື່ນເຕັ້ນ ແບບໂຕສັ່ນເນາະ ຄວາມໝາຍວ່າຕື່ນເຕັ້ນ ເຮົາພົບເລື່ອງບາງຢ່າງເນາະ ພົບເລື່ອງບາງຢ່າງ. ຕົວຢ່າງເນາະ ຄືບາງຄົນນີ້ຂຶ້ນໄປພຣີເຊັນບົດເນາະ ບົດຈົບສັ້ນອີ່ຫຍັງນີ້ເນາະ ເຮົາບໍ່ເຄີຍຂຶ້ນຈັກເທື່ອແຫຼະ ກຳມະການສີ່ຫ້າຄົນເລີຍ ເຮັດໃຫ້ເຮົາຕື່ນເຕັ້ນເນາະ ຕື່ນເຕັ້ນ ຫຼືເຮົາຂຶ້ນໄປອ່ານບົດເນາະ ເຮົາຢ້ານບໍ່ຖືກຫັ້ນແຫຼະເນາະ ໃຈຕື່ນເຕັ້ນ. ອັນນີ້ຈຶ່ງວ່າ ຈິນຢາ ຈິນຈາງ ຈິນຈາງ ແປວ່າຕື່ນເຕັ້ນເນາະ ພາສາຈີນວ່າ ຈິນຈາງ ຕື່ນເຕັ້ນ ໂຕສັ່ນພຸ້ນແຫຼະ. ບາງຄົນນີ້ອ່ານໜັງສືຈົນບໍ່ຢາກອອກພຸ້ນແຫຼະເນາະ ຄວາມຕື່ນເຕັ້ນເນາະ. ນີ້ເຄີຍເປັນເນາະ ອາຈານກໍຜ່ານມາເຄີຍເປັນ ແຕ່ວ່າເຮົາຜ່ານໄປຫຼາຍໆເທື່ອ ເຮົາກະຊິນເນາະ ຊິນເຄີຍ. ຕໍ່ໄປ ຫາຍຊິວ ຫາຍຊິວ ອາຍ ຫຼື ໜ້າອາຍເນາະ ຄົນຂີ້ອາຍຫັ້ນແຫຼະເນາະ ຫາຍຊິວເນາະ. ສ່ວນຫຼາຍກະຜູ້ບ່າວຜູ້ສາວເນາະ ຂຶ້ນໃໝ່ ຜູ້ສາວຂຶ້ນໃໝ່ ແລ້ວເຫັນໜ້າກັນທຳອິດກະ ໃຜກະໃຈອາຍ ອາຍຕໍ່ກັນເນາະ ບໍ່ກ້າເວົ້າ. ອັນນີ້ຫຼາຍຄົນອາດຈະຜ່ານເນາະ ເຫັນກັນຄັ້ງແລກກະຂີ້ອາຍເນາະ. ພາສາຈີນວ່າ ຫາຍຊິວ ຫາຍຊິວ ແປວ່າຂີ້ອາຍເນາະ ແປວ່າຂີ້ອາຍ. ຕໍ່ໄປ ສັບຕໍ່ໄປ ຜີເປ້ ຜີເປ້ ອິດເມື່ອຍ. ອັນນີ້ຈະເວົ້າເຖິງທ່າທີເນາະ ເວົ້າເຖິງອາລົມເນາະ ອິດເມື່ອຍ. ຜີເປ້ ຜີເປ້ ອິດເມື່ອຍ ບໍ່ວ່າຈະວ່າເມື່ອຍເລື່ອງວຽກເລື່ອງງານ ຫຼືວ່າເມື່ອຍເລື່ອງຊີວິດປະຈຳວັນເນາະ ມັນກໍໃຊ້ໄດ້ໝົດເນາະ ອິດເມື່ອຍເນາະ ຄວາມໝາຍອັນດຽວກັນເນາະ ໃຊ້ໄດ້ໝົດ ອິດເມື່ອຍ. ຕໍ່ໄປ ຈຽວອ້າວ ຈຽວອ້າວ ພາກພູມໃຈ. ໂຕນີ້ມີສອງຄວາມໝາຍເນາະ ຄວາມໝາຍທີໜຶ່ງກໍຄືພາກພູມໃຈເນາະ ຄວາມໝາຍທີສອງກໍຄືວ່າ ແບບ ວ່າຈັ່ງໃດ ເວົ້າເຖິງການປະໝາດເນາະ ແບບດີໃຈເກີນໄປຫັ້ນນະ ດີໃຈເກີນໄປຈົນເຮັດໃຫ້ຕົນເອງກາຍເປັນຄົນປະໝາດເນາະ. ສອງຄວາມໝາຍເນາະ ຄວາມໝາຍໜຶ່ງກໍເປັນທາງທີ່ດີ ທາງທີ່ດີກໍຄືພາກພູມໃຈ ຄັນທາງທີ່ບໍ່ດີກໍຄືວ່າການປະໝາດເນາະ ການປະໝາດ. ຈຽວອ້າວ ຈຽວອ້າວເນາະ. ໄປ ຫາວຈີ ຫາວຈີ ໂຕນີ້ກໍສອງຄວາມໝາຍເນາະ ຄວາມໝາຍວ່າແປກໃໝ່ເນາະ ແປກໃໝ່ ຫຼືວ່າຢາກຮູ້ຢາກເຫັນເນາະ ຢາກຮູ້ຢາກເຫັນແບບສິ່ງແປກໆໃໝ່ໆມາແລ້ວ ເຮັດໃຫ້ຢາກຮູ້ຢາກເຫັນເນາະ. ຄວາມໝາຍອີກອັນໜຶ່ງເນາະ ແປວ່າແປກໃໝ່ນັ້ນເອງເນາະ ຄວາມໝາຍອັນດຽວກັນເນາະ ຄວາມໝາຍອັນດຽວ ແປກໃໝ່ ຫຼືວ່າຢາກຮູ້ຢາກເຫັນເນາະ. ຕໍ່ໄປ ຫູຫຼຽວ ຫູຫຼຽວ ຮູ້ສຶກເບື່ອໆເຊັງໆ ແບບ ມັນຕ້ອງມີເນາະ ຄົນເຮົາບາງເທື່ອກໍເດືອນໜຶ່ງ ບາງເທື່ອກໍອາທິດໜຶ່ງເນາະ ເທື່ອອາທິດໜຶ່ງເທື່ອໜຶ່ງທີ່ແບບມີອາລົມທີ່ແບບເບື່ອໆເຊັງໆເນາະ. ພາສາຈີນວ່າ ຫູຫຼຽວ ຫູຫຼຽວ ກໍຄືແບບເຮັດຫຍັງກໍ ມັນບໍ່ຄັກບໍ່ແນ່ ວ່າງ່າຍຊະເນາະ ມັນຮອດອາລົມໂຕນີ້ນີ້ ຮູ້ສຶກເບື່ອໆ ບາງເທື່ອກໍຢາກກິນເບຍ ບາງເທື່ອກໍຢາກນັ່ງຊື່ໆ ນັ່ງລະເມີໃຈລອຍໄປເລີຍ ຮູ້ສຶກເບື່ອໆກັບຊີວິດບໍ ອີ່ຫຍັງບໍ ບາງຄົນເນາະ. ນີ້ມັນເປັນແບບປະເພດອາລົມເນາະ ອາລົມ ອາລົມ. ຕໍ່ມາເນາະ ຕໍ່ມາ ສິງເຟິນ ສິງເຟິນ ຕື່ນເຕັ້ນ ດີໃຈເນາະ. ໂຕນີ້ຈະເວົ້າເຖິງການ ເວົ້າເຖິງອາລົມຄືເກົ່າເນາະ ຕື່ນເຕັ້ນເນາະ. ສິງເຟິນ ຕື່ນເຕັ້ນ ດີໃຈ ທາງທີ່ດີເນາະ ສ່ວນຫຼາຍຈະເວົ້າໃສ່ທາງທີ່ດີເນາະ. ເວລາຕົວຢ່າງສິ່ງທີ່ເຮົາຄາດຫວັງໄວ້ແລ້ວ ບາງເທື່ອມັນເປັນຈິງ ເຮັດໃຫ້ເຮົາຄິດ ເຮົາດີໃຈເກີນໄປ ຫຼືວ່າແບບເຂົາເຊີໄພຣສ໌ເນາະ ເຊີໄພຣສ໌ມາ ເຮົາດີໃຈເນາະ ກໍໃຊ້ໄດ້ເນາະ ຕື່ນເຕັ້ນເນາະ. ສຽງເຈຍ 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 ຄິດຮອດບ້ານ. ໂຕນີ້ກໍເວົ້າເຖິງອາລົມເນາະ ເວົ້າເຖິງອາລົມ ຄືຕອນຂ້າພະເຈົ້າເນາະ ໄປສຶກສາຢູ່ ສປ ຈີນ 5 ປີເນາະ. ຊ່ວງນັ້ນກະ 2 ປີທຳອິດບໍ່ໄດ້ກັບບ້ານ 2 ປີເຄິ່ງພຸ້ນແຫຼະ ຈຶ່ງໄດ້ກັບ. ໂອ້ ຄິດຮອດບ້ານແຮງເນາະ ມີແຕ່ໂທຫາພໍ່ແມ່ເນາະ. ແຕ່ກີ້ກະໃຊ້ແຕ່ໂທລະສັບທີ່ໂທໄດ້ເນາະ ບໍ່ໄດ້ໃຊ້ແບບຄືປັດຈຸບັນນີ້ ໃຊ້ເນັດໃຊ້ຫຍັງເນາະ. ແຕ່ກີ້ແມ່ນ ທີ່ຈິງເຂົາກໍໃຊ້ແລ້ວ ແຕ່ທາງບ້ານເຂົາຮັບບໍ່ໄດ້ ກໍຄືວ່າໄດ້ແຕ່ໂທທາງເບີເນາະ. ເພາະທາງບ້ານກໍ ບ້ານເກີດເມືອງນອນກໍຢູ່ນອກ ສ່ວນຫຼາຍໃຊ້ແຕ່ເບີໂທ ບໍ່ມີຫຼິ້ນແອັບຫຼິ້ນວີແຊັດເນາະ. ກໍຄິດຮອດພໍ່ແມ່ຍາມໃດກໍມີແຕ່ໂທຫາທາງເບີຫັ້ນແຫຼະ. ແພງເດ້ລະ ໂທຄ່ອນຂ້າງຈະແພງເນາະ ຄ່ອນຂ້າງຈະແພງ. ພາສາຈີນວ່າ ສຽງເຈຍ ກໍແປວ່າຄິດຮອດບ້ານເນາະ ຄິດຮອດບ້ານ. ສັບຕໍ່ໄປ ຄຸນຫົວ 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 ງົງ ຫຼື ສັບສົນເນາະ ແບບສັບສົນໃນວ່າບໍ່ຮູ້ວ່າມັນອີ່ຫຍັງເປັນອີ່ຫຍັງເນາະ ມັນເຮັດໃຫ້ສັບສົນເນາະ ເຮົາງົງເລີຍ ງົງໄປໝົດເນາະ. ຄຸນຫົວ ແປວ່າງົງເນາະ ໂຕນີ້ກໍເວົ້າເຖິງອາລົມຄືກັນເນາະ ເວົ້າເຖິງອາລົມແບບງົງໄປໝົດເນາະ ບໍ່ຮູ້ຫຍັງເລີຍເນາະ ງົງໄປໝົດ. ຕໍ່ໄປ ກູຕູ ກູຕູ ໂດດດ່ຽວເນາະ ໂດດດ່ຽວ ດ່ຽວດາຍ ໂດດດ່ຽວດ່ຽວດາຍ ຫຼືວ່າແບບຢູ່ຄົນດຽວຊະ ເວົ້າງ່າຍໆ ບໍ່ມີໃຜເຂົ້າໃຈ ໂດຍສະເພາະແມ່ນ ເວົ້າງ່າຍໆ ຊ່ວງອົກຫັກເນາະ ຫຼາຍຄົນອາດຈະເຄີຍຜ່ານເນາະ ເວລາທີ່ອົກຫັກອີ່ຫຍັງຕ່າງໆ ແລະ ເຮົາເຂົ້າໃຈວ່າບໍ່ມີຜູ້ໃດເຂົ້າໃຈເຮົາເລີຍເນາະ ມີແຕ່ຕົວເຮົາເອງເຂົ້າໃຈເລີຍ ໂດດດ່ຽວ ມີແຕ່ຕົວເຮົາເອງເນາະ. ໃຊ້ຄຳສັບນີ້ໄດ້ ກູຕູ ແປວ່າໂດດດ່ຽວເນາະ ໂດດດ່ຽວ. ຕໍ່ໄປ ຫາຍພາ ຫາຍພາ ຢ້ານ ຕາຢ້ານເນາະ ຢ້ານ ເປັນຕາຢ້ານເນາະ ແປວ່າຢ້ານ ຫຼື ຕາຢ້ານ ອັນດຽວກັນເນາະ. ຫາຍພາ ກໍຄືຢ້ານເນາະ ບໍ່ກ້າເຮັດ ເວົ້າງ່າຍໆຊະ ເຮົາຢ້ານ ບໍ່ກ້າເຮັດ. ຕໍ່ໄປ ຕານຊິນ ຕານຊິນ ໂຕນີ້ຄຳສັບນີ້ເຮົາເຄີຍຮຽນເນາະ ເປັນຫ່ວງເປັນໃຍ. ຕານຊິນກໍຄືວ່າຫ່ວງຫັ້ນແຫຼະເນາະ ເປັນຫ່ວງເນາະ ເວົ້າງ່າຍໆ ເປັນຫ່ວງ ຕານຊິນ ຫ່ວງອັນນີ້ຫ່ວງອັນນັ້ນ ມັນມີຫຼາຍໆຫ່ວງເນາະ. ຕານຊິນ ຊິນກໍຄືໃຈເນາະ ຕານກໍ ຄຳຕານຕົວດຽວນີ້ແມ່ນຮັບພາລະເນາະ ແຕ່ວ່າຕານຊິນນີ້ແປວ່າເປັນຫ່ວງເນາະ ເປັນຫ່ວງ. ຕໍ່ໄປ ໂຜຕິງ定 ປະຕິເສດ. 否定 ແປວ່າປະຕິເສດ ກໍຄວາມໝາຍວ່າ ສົມມຸດເຮົາຂໍອັນໃດອັນໜຶ່ງເນາະ ນຳໝູ່ເນາະ ເຂົາປະຕິເສດເນາະ ຄວາມໝາຍເປັນປະໂຫຍກປະຕິເສດທີ່ເຂົາຕອບມາ ມັນບໍ່ໄດ້ດັ່ງໃຈເຮົາຂໍເນາະ. ຕົວນີ້ຈະໃຊ້ໄດ້ແນວນັ້ນເນາະ ບໍ່ແມ່ນວ່າເຂົາເວົ້າມາ ຕົວຢ່າງວ່າ ເຂົາປະຕິເສດເຮົາເນາະ ຕົວນີ້ເນາະ ໃຫ້ເຂົ້າໃຈວ່າຈະເວົ້າເຖິງປະໂຫຍກທີ່ເຮົາຂໍເນາະ ອັນໃດອັນໜຶ່ງແຫຼະ ເຂົາບໍ່ເຮັດຕາມເຮົາຂໍຫັ້ນ ອັນນັ້ນແຫຼະເປັນຄຳປະຕິເສດເນາະ ໃຫ້ເຂົ້າໃຈໃນນີ້ເນາະ ຄຳປະຕິເສດ. ຕໍ່ໄປ 同意 同意 ເຫັນດີ ເຫັນພ້ອມ ຫຼືວ່າຕົກລົງເນາະ. 同意 ກໍແປວ່າຕົກລົງເນາະ ແນວເຫັນດີເດ້ ເຫັນດີກໍຄວາມໝາຍວ່າຕົກລົງເນາະ ອັນດຽວກັນ. ເພາະສະນັ້ນ 同意 ກໍແປວ່າຕົກລົງເນາະ ເຫັນດີແລ້ວ ຕົກລົງແລ້ວເນາະ ຕົກລົງຕາມນັ້ນແລ້ວ ຈຶ່ງແປວ່າ 同意 ເນາະ 同意. ຕໍ່ໄປ 反对 反对 ເມື່ອກີ້ນີ້ເຮົາເວົ້າວ່າ 同意 ເນາະ 同意 ແປວ່າເຫັນດີ ບາດນີ້ 反对 ແປວ່າຄັດຄ້ານ ບໍ່ເຫັນດີເນາະ ຄັດຄ້ານ. ສອງຄຳນີ້ຈະເປັນຄຳທີ່ປໍລະປັກກັນ ກໍຄືວ່າເປັນຄຳທີ່ກົງກັນຂ້າມກັນເນາະ. ຕົວເມື່ອກີ້ນີ້ເຫັນດີ ຕົວນີ້ບໍ່ເຫັນດີເນາະ. ອອກມາຕົວນີ້ບໍ່ເຫັນດີ ຕົວເມື່ອກີ້ນີ້ເຫັນດີເນາະ ຄັດຄ້ານ. ຕໍ່ໄປ 支持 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 ແປວ່າສະໜັບສະໜູນເນາະ. ສະໜັບສະໜູນກໍຄືຄວາມໝາຍກໍຄືວ່າ ຖ້າຜູ້ໜຶ່ງເນາະ ມີລູກມີຫຼານເນາະ ມີລູກຊະ ເວົ້າງ່າຍໆເນາະ ລູກຢາກເຮັດອັນໃດອັນໜຶ່ງເນາະ ຕາມຄວາມຝັນຂອງລູກ ຜູ້ເປັນພໍ່ເປັນແມ່ກະຕ້ອງໄດ້ສະໜັບສະໜູນເນາະ ຫຼັກໆ ເພື່ອຫຍັງ? ໃຫ້ລູກມີແຮງບັນດານໃຈເນາະ ແຮງບັນດານໃຈຈາກພໍ່ແມ່ ພໍ່ແມ່ຕົກລົງເຫັນດີ ພໍ່ແມ່ສະໜັບສະໜູນເນາະ. ຕົວຢ່າງ 我支持你 我支持你 ກໍຄືຂ້ອຍສະໜັບສະໜູນເຈົ້າ ເຈົ້າຢາກເຮັດຫຍັງຂ້ອຍກະໃຫ້ການຊ່ວຍເຫຼືອສະໜັບສະໜູນທຸກຢ່າງເນາະ. ຕໍ່ໄປ 顺从 顺从 ແປວ່າຟັງຄວາມ ຟັງຄວາມ ຟັງຄວາມ. 顺 ນີ້ກໍຄືວ່າໄປຕາມເນາະ ໄປຕາມ. 从 ກໍຄືວ່າ 服从 ກໍຄືວ່າຮັບຟັງເນາະ ຮັບຟັງ. 顺 ກໍຄືວ່າໄງ ແບບຕາມລຳດັບເນາະ ຄັນແປຕາມໂຕເນາະ ຕາມລຳດັບ ຫຼືວ່າເຮັດຕາມຫັ້ນແຫຼະເນາະ. 从 ກໍຄືຄຳສັ່ງ ຟັງຕາມຄຳສັ່ງເນາະ. ເພາະສະນັ້ນດຽວນີ້ 顺从 ກໍຄືຟັງຄວາມເນາະ ຟັງຄວາມ ກໍຄືວ່າເຮັດຕາມແບບເຂົາບອກ ເຮັດຕາມເຂົາເວົ້າ ເຮັດຕາມເຂົາບອກເຂົາເວົ້າ. ຕໍ່ໄປ 小气 小气 ລະວັງເດີ ປະໂຫຍກນີ້ ຜູ້ໃດມີໝູ່ມີຄູ່ເປັນຄົນຂີ້ຖີ່ເນາະ ຂີ້ຖີ່ ກໍໃຫ້ລະວັງເອົາໄວ້ເນາະ. ພາສາຈີນວ່າ 小气 小气 ຂີ້ຖີ່ເນາະ ເປັນຄົນຂີ້ຖີ່ ມີຫຍັງກໍບໍ່ໃຫ້ໝູ່ບໍ່ໃຫ້ຄູ່ກິນເນາະ ກິນແຕ່ຕົນເອງເນາະ. ອັນນີ້ແຫຼະເປັນຄົນຂີ້ຖີ່ເນາະ ໃຫ້ຈື່ໄວ້ເນາະ. ຄົນຂີ້ຖີ່ແບບຄົນທີ່ມີຫຍັງກໍເຊື່ອງໝູ່ເຊື່ອງຄູ່ນະ ບໍ່ຢາກໃຫ້ເຂົາກິນນຳ. ຄັນເວົ້າເລື່ອງຂອງກິນ ເວົ້າເລື່ອງຄວາມຮູ້ກໍບໍ່ຢາກສອນໃຫ້ຄົນອື່ນຮູ້ນຳເນາະ. ຄຳສັບສຸດທ້າຍຂອງອາລົມ ແລະ ທ່າທີມື້ນີ້ກໍຄື 恨 恨 ຕົ ວນີ້ເອົາ 恨 ກໍຄືວ່າ ຊັງ ຫຼືວ່າກຽດຊັງເນາະ. ຕົວຢ່າງ 我恨你 ຂ້ອຍຊັງເຈົ້າ. ໃຊ້ງ່າຍໆເລີຍ ຕົວນີ້ເປັນຄຳກຳມະເນາະ. 恨 ນີ້ເປັນຄຳກຳມະ 恨 ກໍຄືຊັງເນາະ ກຽດຊັງ ກຽດຊັງນັ້ນເອງເນາະ. ເພາະສະນັ້ນຕົວນີ້ຈະແປວ່າ ຊັງເນາະ ຊັງ ກຽດຊັງ. ມາຮອດນີ້ກໍສິ້ນສຸດເນາະ ການອະທິບາຍອາລົມ ແລະ ທ່າທີ 26 ຄຳສັບເນາະ ທີ່ຄວນຮູ້. ຂໍຂອບໃຈທີ່ຕິດຕາມເນາະ ຂໍຂອບໃຈ.